ສະບາຍດີຍາມເຊົ້າທີ່ຫຼວງພະບາງນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ຄລິບນີ້ຈັບກ້ອງຢູ່ເອິກຄືເກົ່າເນາະ. ເຮົາຈະພາພໍ່ແມ່ພີ່ນ້ອງໄປເບິ່ງພິທີແຫ່ຊ້າງຮຽງເກີຍ ຊື່ວ່າເນາະ ເພິ່ນວ່າ ແຫ່ຊ້າງຮຽງເກີຍ ເປັນປະເພນີທີ່ຂາດບໍ່ໄດ້ສຳລັບແຂວງຫຼວງພະບາງນະພີ່ນ້ອງ. ເປັນຫຍັງຄືວ່າຊັ້ນ? ເພາະວ່າເປັນການອຳລາປີເກົ່າເນາະພີ່ນ້ອງ. ປະຊາຊົນຈະມີການເອົາກ້ວຍ ເອົາໝາກໄມ້ນັ້ນນີ້ມາເກືອຊ້າງ ຫຼືວ່າມາບູຊາຊ້າງຫຍັງປະມານນີ້. ເອົາ ດຽວໄປເບິ່ງນຳກັນເນາະວ່າຊິເປັນຈັ່ງໃດ. ບ່າວຄຳພາເລາະອັບເດດເນາະ. ນັກທ່ອງທ່ຽວຫຼາຍຫຼວງພະບາງນີ້ ໂອ້ ເຕັມເລີຍເນາະ. ນັກທ່ອງທ່ຽວຄົນຈີນ ຄົນໄທ ຄົນເກົາຫຼີ ເຕັມພີ່ນ້ອງ. ຫຼາຍຄົນ. ດຽວມື້ໜ້າພາເລາະຕະຫຼາດເນາະ. ມື້ນີ້ໄປເບິ່ງຊ້າງກ່ອນຊະ ຈຶ່ງວ່າກັນ. ອາກາດຫຼວງພະບາງໂອເຄເດ້ເນາະ. ຝົນຕົກໜ້ອຍໜຶ່ງມື້ວານນີ້ ແຕ່ມື້ເຊົ້າຕອນນີ້ນີ້ແມ່ນບໍ່ຕົກເນາະ. ໂອເຄ ໃຊ້ໄດ້. ອ້າວ ຄືຊິແຫ່ໃສ່ໄປໃສພຸ້ນນີ້? ດຽວຖາມເພິ່ນກ່ອນ. ໄປດີອ້າຍ ເພິ່ນແຫ່ໃສ່ໄປໃສນະອ້າຍ? ໄປຫາວັດຊຽງຂອງ. ຊ້າງຫັ້ນເດ້? ໂອ້ ຫຼາຍໂຕໄວ້? ບໍ່ຮູ້ຄືກັນ. ບໍ່ຮູ້ອະ. ແມ່ນ ເອົາມາແຕ່ລະໂຕ ສອງໂຕ ກໍບໍ່ຮູ້ວ່າຈັກໂຕ. ອີກຜູ້ດຽວນີ້ຕິ? ກໍຍັງກະເວລາບໍ່ໄດ້ຄືກັນ. ບໍ່ຮູ້ອີກ. ໄດ້ຍິນເພິ່ນປະກາດວ່າ 7 ໂມງຊັ້ນດອກ. ແມ່ນ ເພາະວ່າ 7 ໂມງ ຕອນນີ້ຈະຮອດ 7 ໂມງ. ໂອເຄ ໂອເຄ. ລົດມັນຝາກຢູ່ໃສນີ້? ຝາກຢູ່ໃສລົດນີ້? ບໍ່ຮູ້ແມ່ນບໍ່? ຈອດຢູ່ອາເມຊອນນີ້ໝົດເນາະ. ກິນກາເຟແລ້ວນັ່ງຈອດຢູ່ຫັ້ນ. ໃຈເດີ. ໂອເຄ. ເພິ່ນຈະແຫ່ຊ້າງແຕ່ວັດໃໝ່ໄປວັດຊຽງທອງວ່າຊັ້ນເດ້ພີ່ນ້ອງເອີຍ. ດຽວບ່າວຄຳຊອກບ່ອນຈອດລົດກ່ອນ. ຈອດໃສເນາະບັດນີ້? ໄປເບິ່ງບ່ອນເພິ່ນກຽມຊ້າງກຽມເອີຍເນາະ. ຈອດນີ້ແຫຼະ. ກິນກາເຟໜ້ອຍໜຶ່ງ ແລ້ວກໍຈຶ່ງໄປເບິ່ງຊ້າງນຳກັນເນາະ. ໄປເບິ່ງຊ້າງນຳກັນນະພີ່ນ້ອງເອີຍ. ເບິ່ງດູ ເພິ່ນຊິເລີ່ມແຫ່ຈັ່ງໃດເນາະ. ດຽວລອຍໄປເບິ່ງກ່ອນ. ເຫັນເພິ່ນຕັ້ງຂະບວນແລ້ວເດ້ເນາະ. ຕອນນີ້ກະ 7 ໂມງ 1 ນາທີເນາະ. ວ່າຊິໄປກິນປີ້ງໄຂ່ເມື່ອກີ້ນີ້ ປ່ຽນໃຈລະ ໄປເບິ່ງຊ້າງກ່ອນ. ແຫ່ຕັ້ງແຕ່ວັດໃໝ່ໄປວັດຊຽງທອງວ່າຊັ້ນເດ. ເພິ່ນວ່າຊິມີບັກກ້ວຍ ມີໝາກນັດ ມີຫຍັງໄປເກືອຊ້າງວ່າຊັ້ນເດເນາະ. ເອົາ ໄປເບິ່ງເອົາ. ບ່າວຄຳກໍຫາກັບມາເບິ່ງຄັ້ງແລກເດ້ນີ້. 10 ປາຍປີກ່ອນນີ້ເຄີຍມາເບິ່ງຢູ່ເດ້ເນາະ ແຕ່ວ່າບໍ່ຈື່ວ່າເພິ່ນຮ້ອງວ່າຈັ່ງໃດ. ຕອນນັ້ນມັນຍັງບໍ່ທັນສົນໃຈກ່ຽວກັບເລື່ອງຂອງ agriculture ເດີ ຫຼາຍເທື່ອຫັ້ນນາເນາະ. ເອົາ ຖ້າເບິ່ງນຳກັນ ເພິ່ນຊິແຫ່ຊ້າງຈັ່ງໃດ. ຄຳໄຊນີ້ວັດໃໝ່ເດ້ພີ່ນ້ອງ. ວັດໃໝ່ ວັດຫໍຊຽງ ໃກ້ໆກັນນີ້ແຫຼະ. ເອົາ ຖ້າເບິ່ງຊ້າງນຳກັນ ຊິຮຽງເກີຍຈັ່ງໃດ ແຫ່ໄປນຳເພິ່ນເນາະ. ມື້ອື່ນມື້ຮືກະໂລະລາດເດ້ ມື້ອື່ນມື້ຮືນີ້ນະ. ກຳຊາຍ ວັດຫໍສ່ຽງນະພີ່ນ້ອງ ວັດຫໍສ່ຽງ ວັດຫົວສ່ຽງ ແລ້ວແຕ່ຜູ້ຊິຮ້ອງເດີພີ່ນ້ອງເດີ. ແຕ່ກີ້ເພິ່ນວ່າແມ່ນວັດຫົວສ່ຽງຊັ້ນເດເນາະ. ສາໄດ້ຍິນເອື້ອຍອ້າຍເພິ່ນເລົ່າສູ່ຟັງເນາະ ເພິ່ນວ່າແຕ່ກີ້ຊື່ວັດຫົວສ່ຽງເດີ ບໍ່ແມ່ນຫໍສ່ຽງເນາະ. ເຂົ້າປຽກເຕົາຟືນ ໂອ້ ປິດເນາະ ເຊົ້າໂພດຕິບໍ. ຫາເບິ່ງມຸມພີ່ນ້ອງ. ເບິ່ງເອົາເນາະ ຊ່ວງນີ້ແບກໜ້າແບກຕາມເຮົາຫຼວງພະບາງແລ້ວເນາະ ຕ້ອງນັ້ນແດ່ໜ້ອຍໜຶ່ງ ຖ່າຍຄລິບຖ່າຍເອີຍໜ້ອຍໜຶ່ງ. ໂອ້ ຊ້າງເຕັມພີ່ນ້ອງ ຊ້າງຫົກໂຕ ເຈັດໂຕ ຫຼາຍແທ້ຫຼາຍວ່າເນາະ. ນັບເບິ່ງນຳກັນວ່າຊິມີຈັກໂຕທັງໝົດ. ຮູ້ສຶກວ່າ 7 ໂມງນີ້ຍັງບໍ່ທັນສະຕາດເທື່ອເນາະພີ່ນ້ອງ ຍັງອັນນັ້ນຢູ່ ຍັງຕຽມໂຕຢູ່. ມາຈັກໂມງອ້າຍ? ມາຈັກມື້ລະ? ມາຕັ້ງແຕ່ວັນທີ 9 ນະ. ໂອ້ ດົນຂະໜາດເນາະ ຫາເບິ່ງເສື້ອຢູ່ນີ້. ທີມງານຖ່າຍຄລິບນະພີ່ນ້ອງ ແຕ່ເພິ່ນສາຍຖ່າຍຮູບເນາະ ສາຍຖ່າຍຮູບ. ໂອ້ ຊ້າງຕົວນີ້ ໂອ້ ມີຊ້າງເຜືອກຕົວໜຶ່ງພີ່ນ້ອງ ຢູ່ທາງໜ້າຫັ້ນແຫຼະ ໜ້າຈະເປັນຕົວນຳຂະບວນເນາະ. ໄປເບິ່ງນຳກັນ. ຮູ້ສຶກວ່າຊ່ວງເຊົ້ານີ້ອາກາດດີເນາະ ອາກາດດີ. ຢ້ານສຽງເພງຕິດລິຂະສິດກະປານນີ້ພີ່ນ້ອງ ຕິດຕາມໄປນຳກັນ. ກຳລັງຕຽມງານຢູ່ເນາະ. ເພິ່ນຂຽນວ່າພິທີແຫ່ຊ້າງຮຽງເກີຍປີໃໝ່ລາວ ຈສ 1387 ນະພີ່ນ້ອງ 13 ເມສາ 2025. ຂັນໝາກເບັງໃຫຍ່ເນາະ ຂັນໝາກເບັງໃຫຍ່. ໄປທາງໜ້ອຍ ຖ່າຍເບິ່ງຊ້າງນີ້ ທາງໜ້ອຍ ຖ່າຍເບິ່ງຊ້າງນີ້ ໄປນຳກັນ ໄປນຳກັນ. Maybe one is well trained. Many people give some ຊ້າງນ້ອຍຈະຄ່ອນຂ້າງຟັນນີໜຶ່ງເນາະ. ໂອ້ ສວຍງາມພີ່ນ້ອງ. ເລີ່ມເຂົ້າຂະບວນແລ້ວເນາະ. ປະມານ ສີ່ຫ້າເຊືອກນະພີ່ນ້ອງ ບໍ່ຮູ້ວ່າມາເຕັມຈຳນວນແລ້ວບໍ່ ແຕ່ເພິ່ນວ່າໜ້າຈະປະມານນີ້ແຫຼະເນາະ ເພາະວ່າບາງປີຈະໄດ້ຊ້າງຈາກຫຼາຍແຄມມາຊ່ອຍກັນເນາະ ບາງເທື່ອປີນີ້ມາແຄມດຽວບໍ່ ຫຼືຈັ່ງໃດເນາະ ແຄມຊ້າງ. ປ້ອນເງິນໃຫ້ ແລ້ວກໍສ້າງຄລິບຂຶ້ນເນາະ ໂຕນ້ອຍໆ ໂຕໃຫຍ່ໆ ຕານ້ອຍໆ ເດີພີ່ນ້ອງ ດຽວຊອກໃຫ້ເພິ່ນກ່ອນເດີ. ມີບໍ່ນໍເງິນນີ້? ເອົາໃຫ້ເພິ່ນໃບໜຶ່ງ. ເອົາ ບໍ່ກ້າເອົາ. ເອົາ ເອົາ. ຮູ້ຄວບເດີພີ່ນ້ອງ. ຫຼາຍເຊືອກຢູ່ເດ້ເນາະ. ອ່ະ ເບິ່ງເຊືອກອື່ນແດ່ເນາະ ເບິ່ງເຊືອກອື່ນແດ່ ໜຶ່ງເຊືອກ ສອງເຊືອກ ສາມເຊືອກ ສີ່ເຊືອກ ຫ້າເຊືອກ ຫົກເຊືອກ ເຈັດເຊືອກກັບເຊືອກນ້ອຍພີ່ນ້ອງ. ສະນັ້ນເນາະ ມາຈາກບັນດາບ້ານກໍສາມາດເຂົ້ານັ່ງໄດ້ເນາະ ຢູ່ທີ່ຕັ້ງ ແຄມຊ້າງຫຼວງພະບາງ. ມີໂຕ ພໍ່ແມ່ປະຊາຊົນມາຈາກ ງໍຫຼຸດ ງໍບໍ່ຫຼຸດນະພີ່ນ້ອງ ງາຊັ້ນດອກເນາະ. ເຂົ້ານັ່ງຕັ້ງທາງດ້ານຫຼັງການນຳໄດ້ເລີຍ. ໂອ້ ງາມເນາະ ໂຕເຕັມໄວທຸກໂຕ. ສຳລັບໃນມື້ນີ້ເນາະ ກ່ອນທີ່ຈະເປີດພິທີຢ່າງເປັນທາງການນັ້ນເນາະ ພວກເຮົາຈະໄດ້ມີການບາສີສູ່ຂວັນໃຫ້ຊ້າງ. ຫຼັງຈາກນັ້ນພວກເຮົາຈະໄດ້ເປີດພິທີຢ່າງເປັນທາງການ ແລະ ຈະມີການບາສີສູ່ຂວັນໃຫ້ຊ້າງເດີພີ່ນ້ອງເດີ. ໃຫ້ທ່ານໄດ້ຮັບຊົມກ່ອນ ຫຼັງຈາກນັ້ນຈຶ່ງຈະໄດ້ເຄື່ອນຂະບວນໄປຮຽງເກີຍຢູ່ທີ່ຂ້າງວັດໃໝ່ ແລະກະໜ້າວັດຊຽງທອງ ສາມາດເຂົ້າຮ່ວມໄດ້ເນາະ. ບາງເທື່ອກໍຈັບບໍ່ຖືກນະພີ່ນ້ອງ ຈະປ້ອນຖ້ວຍປ້ອນອ້ອຍໃຫ້ກັບຊ້າງ ເທື່ອກໍຈັບບໍ່ຖືກເດ້. ພີ່ນ້ອງ ຊ້າໜ້ອຍໜຶ່ງ. 来这边吧。 ບໍ່ໄດ້ເອົາກ້ອງຕົວນັ້ນມາເນາະ ປະໄວ້ຫ້ອງຕົວນັ້ນ. ບັນດາບ້ານເນາະ ບັນດາບ້ານສາມາດເຂົ້າໄປນັ່ງຢູ່ຕັ່ງໄດ້ເລີຍເດີເນາະ ສຳລັບບັນດາບ້ານ. ສະນັ້ນກ່ອນທີ່ຈະເຂົ້າສູ່ການເປີດ ໂຕໃຫຍ່ເລີຍເນາະ ຂ້າພະເຈົ້າຂໍມອບພິທີ ສູງປະມານ ໃນການ 2 ແມັດ 2 ແມັດປາຍພີ່ນ້ອງ. ກ່ອນທີ່ຈະເຄື່ອນຂະບວນ ຊ້າງໃຫ້ກັບທ່ານອາຈານເລີຍ. ໂອ້ ເປັນພິທີໜຶ່ງທີ່ສຳຄັນຈາກຊ້າງຈາກແຄມຊ້າງຫຼວງພະບາງເນາະ. ເຄື່ອນຊ້າງເຂົ້າໄປໃນນິດໜຶ່ງ ເຄື່ອນໄປ. ພິທີແຫ່ຊ້າງຮຽງເກີຍ ຈສ 1387 2025 ທີ່ນະຄອນຫຼວງພະບາງ ວັນທີ 13 ເມສາ ປີ 2025 ນະພີ່ນ້ອງ ຢູ່ຕໍ່ໜ້ານ້ຳພຸນີ້ແຫຼະ. ເພິ່ນກຳລັງບາສີສູ່ຂວັນຊ້າງຢູ່ເນາະ. ຊຳຊາເບິ່ງພິທີບາສີ ໄປເບິ່ງອັນນັ້ນກ່ອນພີ່ນ້ອງເນາະ ເບິ່ງນ້ຳພຸກ່ອນ ເປັນຈັ່ງໃດໃນປັດຈຸບັນນີ້. ໂອ້ ນ້ຳພຸໃນປັດຈຸບັນ ກະພິທີທາງສາສະໜາເນາະ ເພິ່ນກະອັນນັ້ນແຫຼະ ສວດນັ້ນສວດນີ້ໄປຕາມປະເພນີເນາະ ຕາມຮີດຕາມຄອງ. ນ້ຳພຸຫຼວງພະບາງ ເປີດໄຟສະຫວ່າງໄສໄວເດີພີ່ນ້ອງເດີເນາະ. ຕອນແລງຕອນຄ່ຳນີ້ກໍມານັ່ງຫຼິ້ນຄັກເນາະ ຈຸດນີ້ ມີພະແມ່ທໍລະນີບໍ ຫຼືວ່ານາງຫຍັງເນາະເນາະ ນາງມັດສາ ບໍ່ແມ່ນຕິເນາະ ໜ້າຈະເປັນພະແມ່ທໍລະນີປັ້ນມວຍຜົມຢູ່ນີ້. ນ້ຳພຸໃນປັດຈຸບັນນີ້ ມີໂອ ມີຂັນ ມີນາກເຈັດຕົນເນາະ. ມີໂອ ມີຂັນເງິນຂັນຄຳ ແມ່ພາລູກມາຍ່າງຫຼິ້ນບ້ານວັດທາດ. ນີ້ແມ່ນວັດໃໝ່ເດ້ພີ່ນ້ອງ ວັດໃໝ່ ວັດທາດ ວັດຫໍສ່ຽງບໍ ຢູ່ໃກ້ໆກັນ. ວັດທາດນ້ອຍຊີ້ບໍເນາະ. ສະລຶມສະລືເດ້ ບ່າວຄຳກໍໄດ້. ມີຂະບວນແຫ່ໜ້ອຍໜຶ່ງນະພີ່ນ້ອງ ມີການແຕ່ງກາຍຊຸດຊົນເຜົ່າມາແຫ່ຊ້າງໜ້ອຍໜຶ່ງນະ ແບບກິນຈຽງໄດ້ນີ້ລະຊຸດນີ້ເນາະ. ມີຄົນຊົນເຜົ່າມົ້ງ ຊົນເຜົ່າກະມຸນະພີ່ນ້ອງ ຄ້າຍໆ ບໍ່ກິນຈຽງເນາະ ການແຕ່ງໂຕເພິ່ນປະມານຫັ້ນ. ນາງສາວຈັບປ້າຍເນາະ. ນຽນເປັນນຽນພີ່ນ້ອງເອີຍ. ນີ້ຄົນຕ່າງຊາດເພິ່ນກໍມາທ່ຽວຫຼາຍເລີຍເນາະ. ງານຊ້າງທີ່ຫຼວງພະບາງເນາະ ງານຊ້າງທີ່ຫຼວງພະບາງ. ດຽວເບິ່ງຕອນເພິ່ນແຫ່ເນາະ ຖ້າເບິ່ງເປັນໄລຍະໄລຍະໄປພີ່ນ້ອງ. YouTube ນີ້ກໍຫຼາຍຄົນມາເນາະ ຈັກບ່າວນັ້ນບ່າວນີ້ກໍມາເຕັມຢູ່ນີ້ ຫຼາຍບ່າວໂພດ. ເຈົ້າເນາະ ສຳລັບຕໍ່ໄປກໍເຊີນທ່ານອາຈານເນາະ ພ້ອມດ້ວຍການນຳພາກລັດ ມັດແຂນຊ້າງເນາະ. ມັດແຂນຊ້າງເພິ່ນວ່າຊັ້ນເດ້. ເອົ້າ ມັດຈັ່ງໃດເນາະແຂນຊ້າງບັດນີ້? ເນາະ ຂໍເຊີນທ່ານການນຳພັກລັດ ສູ່ຂວັນຫົວຊ້າງ ເພື່ອຄວາມເປັນສິລິມົງຄົນເນາະ. ໂອ້ ເຈົ້າເມືອງພີ່ນ້ອງ ເຈົ້າຄອງນະຄອນເນາະ. ຫຼັງຈາກນັ້ນພວກເຮົາຈຶ່ງຈະໄດ້ເປີດພິທີຢ່າງເປັນທາງການ. ເບິ່ງວ່າເພິ່ນຊິມັດຈັ່ງໃດ. ເຊິ່ງໃນປັດຈຸບັນນີ້ກໍເປັນການສູ່ຂວັນຊ້າງເນາະ ກ່ອນທີ່ຈະເຄື່ອນຂະບວນ ເຊິ່ງວ່າຕາມຄວາມເຊື່ອຖືເນາະ ຂອງປະຊາຊົນລາວບັນດາເຜົ່າຂອງພວກເຮົາ ກ່ອນທີ່ຈະຮອດມື້ປີໃໝ່ ປ່ຽນສັງກັດໃໝ່ ບັນດາພໍ່ແມ່ປະຊາຊົນກໍແມ່ນສາມາດທີ່ຈະໃຫ້ອາຫານສັດໃຫຍ່ວ່າຊັ້ນຊະເນາະ ເປັນການໃຫ້ອາຫານຊ້າງ ເພື່ອຄວາມເປັນສິລິມົງຄົນ. ມັດໃສ່ຫູນະພີ່ນ້ອງ. ເນາະ ພາຍຫຼັງທີ່ວ່າໄດ້ສູ່ຂວັນຊ້າງແລ້ວ ກໍຂໍຮຽນເຊີນການນຳພັກລັດເນາະ ເຂົ້າປະຈຳທີ່ ເພື່ອທີ່ຈະໄດ້ເປີດພິທີຢ່າງເປັນທາງການ. ສຳລັບບັນດາພໍ່ແມ່ພີ່ນ້ອງເນາະ ທີ່ວ່າມາເຂົ້າຮ່ວມ ກໍແມ່ນໃຫ້ ຊ້າງໂຕນັ້ນອາດຈະເປັນຊ້າງເຜືອກນະ ຈັດແຈງເນາະ ບ່ອນສະຖານທີ່ ຊ້າງໂຕມັດເຊືອກຢູ່ງາຫັ້ນ ເພາະວ່າຈະໄດ້ມີການເປີດພິທີຢ່າງເປັນທາງການ ມັດຝ້າຍຜູກແຂນຢູ່ງາຫັ້ນເນາະ. ສຳລັບມື້ນີ້ເນາະ ຊ້າງແຕ່ລະໂຕກໍຖືວ່າ ຂວັນຊ້າງກໍມີຫຼາຍຮູບແບບເນາະ ເນາະ ແຕ່ງອົງຊົງເຄື່ອງດ້ວຍຄວາມສວຍສົດງົດງາມ. ໂອ້ ມີໝາກກ້ວຍໝາກແຕງນະພີ່ນ້ອງ. ຊ້າງເຜືອກ. ເນາະ ສຳລັບຢູ່ທາງໜ້າພິທີນີ້ແມ່ນຈັດແຈງເນາະ ເຄື່ອນຍ້າຍອອກກ່ອນ. ໂອເຄ ໂອເຄ ສະຕັອບ. ເພາະວ່າພວກເຮົາຈະໄດ້ເປີດພິທີຢ່າງເປັນທາງການກ່ອນ. ຂໍເຊີນເນາະ ບັນດາ ທ່ານເຄື່ອນຍ້າຍອອກທາງໜ້າພິທີນີ້ກ່ອນເນາະ ເພາະວ່າພວກເຮົາຊິໄດ້ເປີດພິທີຢ່າງເປັນທາງການ. ນີ້ເຈົ້າຂອງນະຄອນເດີພີ່ນ້ອງ ນຸ່ງເສື້ອໃໝ່ສີໄຄທາງໜ້າເດ້ເນາະ ເຈົ້າຂອງນະຄອນຫຼວງພະບາງ. ເຄື່ອນຍ້າຍອອກຈາກທາງໜ້າພິທີນີ້ກ່ອນເນາະ ເພິ່ນໜ້າຈະ ເພາະວ່າພວກເຮົາຈະໄດ້ເປີດພິທີຢ່າງເປັນທາງການ ຫຼັງຈາກນັ້ນຈຶ່ງຈະໄດ້ເຄື່ອນຂະບວນ ມາຈາກເມືອງພູຄູນເນາະ ຖ້າວ່າຄຳຈື່ບໍ່ຜິດ ມາຈາກເມືອງພູຄູນ. ພາຍຫຼັງເປີດພິທີແລ້ວຈະມີການສະແດງຂອງຊ້າງນ້ອຍຂອງໝູ່ອີກຕື່ມ. ບໍລິສັດເນດນາຄາ ເປັນແຄມບໍ່ເນາະ? ອອກຈາກທາງໜ້າພິທີເນາະ. ຕ້ອງເວົ້າພາສາອັງກິດໄດ້ເນາະ ເນື່ອງຈາກນັກທ່ອງທ່ຽວຫຼາຍພີ່ນ້ອງ ບາງເທື່ອໄດ້ເວົ້າແຕ່ພາສາລາວເພິ່ນກໍບໍ່ເຂົ້າໃຈເດ້ເນາະ ເພິ່ນກໍບໍ່ເຂົ້າໃຈຄືກັນ ເພາະວ່າແຂກຕ່າງປະເທດນີ້ມັນຫຼາຍເນາະ ຫຼວງພະບາງນະ ຫຼາຍອີ່ຫຼີແຂກຕ່າງປະເທດ. ເນາະ ຕໍ່ໄປບັນດາທ່ານຈະໄດ້ຊົມການສະແດງຈາກຊ້າງນ້ອຍເນາະ ມີຊື່ວ່ານ້ອງນ້ຳຕານ ເປັນຊ້າງນ້ອຍຂອງໝູ່ເນາະ ກ່ອນທີ່ຈະເປີດພິທີ ເພິ່ນຈະມາສະແດງຄວາມສາມາດພິເສດເນາະ ໃຫ້ບັນດາທ່ານໄດ້ຮັບຊົມກັນກ່ອນ ວ່າການສະແດງຂອງເພິ່ນນັ້ນຈະມີຫຍັງແດ່ເນາະ ພວກເຮົາກະຖ້າມາຕິດຕາມເບິ່ງນຳກັນ. ເນາະ ເພິ່ນເຮັດຫຍັງແດ່? ກຳລັງລ່າເລີງເດີພີ່ນ້ອງ. ໂອ້ ປັດຈຸບັນນີ້ເພິ່ນກຳລັງເປົ່າແຄນເນາະ ເປົ່າແຄນ ໃຊ້ຄວາມສາມາດເຕັ້ນໄປພ້ອມ ເປົ່າແຄນໄປພ້ອມເນາະ. ເພິ່ນເປົ່າ ຖືວ່າເຊື່ອຟັງງ່າຍເນາະ ເປົ່າຫຍັງບໍ່ນີ້ພີ່ນ້ອງ? ນີ້ ເຄື່ອງດົນຕີແບບຕາເວັນຕົກ. ຄັນນັບແລ້ວ ເອົາ ຕົບມືໃຫ້ນ້ອງແດ່. ໃຫ້ຜູ້ນ້ອຍກ່ອນເຈົ້າ. ເອົາ ຢູ່ທາງໜ້າກັນນີ້ ເອົາ ຢູ່ນີ້ແມ່ ຕົງຢູ່ນີ້ບໍ່ເຫັນໃດ. ເຫັນອະໄລເດ້ ເຫັນຊ້າງຟ້ອນນະເດ້. ປັດຈຸບັນນີ້ກຳລັງຍົກຂາຂຶ້ນເນາະ. ຖືວ່ານ້ອງກະເກັ່ງເນາະ ເກັ່ງຫຼາຍ. ຄັນນັບເນາະ ຄັນນັບການນຳພັກລັດ ຍົກຂຶ້ນອີກ. ຂໍສຽງຕົບມືໃຫ້ນ້ອງຕື່ມແດ່. ຖືວ່ານ້ອງກະຄຳຮູ້ເນາະ ຄຳຮູ້ຫຼາຍ. ເວລາແຫ່ໄປເນາະ ຜູ້ໃດທີ່ວ່າ ໂອ້ ຢາກຈະສົ່ງເສີມຄ່າອາຫານໃຫ້ກັບນ້ອງນ້ຳຕານເນາະ ກະສາມາດໃຫ້ໄດ້ເນາະ ກະບໍ່ວ່າກັນ. ເປັນອາຫານ ຫຼືວ່າເປັນປັດໄຈຕ່າງໆຊີ້ເນາະ ນ້ອງກະສາມາດຮັບໄດ້ເນາະ ເວລາແຫ່ເຄື່ອນຂະບວນໄປ. ປັດຈຸບັນນີ້ກຳລັງແກ່ງບ່ວງ ຍົກຂາອີກເນາະ. ເອົາ ຂໍສຽງຕົບມືຕື່ມບາດໜຶ່ງ. ສະແດງຄວາມສາມາດພິເສດເນາະ ຖືວ່າຫຼາຍໆນ້ອງກະເຮັດບໍ່ໄດ້ເນາະ ແຕ່ວ່ານ້ອງນ້ຳຕານ ເປັນນ້ອງໃໝ່ ເປັນນ້ອງໃໝ່ເນາະ ທີ່ວ່າຫາກໍຂຶ້ນມາ ກະມາສະແດງຄວາມສາມາດ. ຖືວ່າສຳເລັດເນາະ ການສະແດງຊ້າງຄຳຮູ້ ຈາກບັນດາທ່ານທີ່ວ່າໄດ້ຮັບຊົມຊ້າງນ້ອຍຄຳຮູ້. ສຳລັບຕໍ່ໄປເນາະ ເຈົ້າໜ້າທີ່ຂອງພວກເຮົາເຄຍທາງໜ້ານີ້ໜ້ອຍໜຶ່ງເດີເນາະ ເພາະວ່າຈະໄດ້ເປີດພິທີຢ່າງເປັນທາງການແລ້ວ. ຖືວ່າເປີດພິທີແລ້ວນະພີ່ນ້ອງ. ສັງເກດນີ້ ກ້ວຍດິບຈະບໍ່ຄ່ອຍກິນເນາະ ຖ້າເປັນກ້ວຍສຸກນີ້ບໍ່ເຫຼືອພີ່ນ້ອງ. ກ້ວຍດິບນີ້ກິນຢູ່ ແຕ່ກໍບໍ່ຫຼາຍ. ອັນນັ້ນນີ້ຖ່າຍແນ່ນອນ ຖ່າຍໄໝ? ເຈົ້າເນາະ ສະນັ້ນໃນໂອກາດນີ້ ຂ້າພະເຈົ້າຂໍອະນຸຍາດຈາກບັນດາທ່ານການນຳພາກລັດ ແລະ ບັນດາພໍ່ແມ່ປະຊາຊົນ ນັກທ່ອງທ່ຽວທັງພາຍໃນຕ່າງປະເທດ ເພື່ອທີ່ຈະໄດ້ເປີດພິທີຢ່າງເປັນທາງການ. ຖ່າຍແມ່ນອນ ກໍຊິຖ່າຍນະລູກ. ຂໍສະແດງຄວາມເຄົາລົບ ແລະ ນັບຖືຢ່າງສູງ ຮຽນມາຍັງທ່ານຜູ້ນຳພາກລັດທີ່ນັບຖື ນັບຖື ແລະ ຮັກແພງມາຍັງພໍ່ແມ່ປະຊາຊົນ, ພໍ່ແມ່ພີ່ນ້ອງຊາວນະຄອນຫຼວງພະບາງ, ແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ນັບຖື ແລະ ຮັກແພງ. ເພື່ອປະຕິບັດຕາມຮີດ 12 ຄອງ 14 ປະເພນີອັນດີງາມຂອງຊາວຫຼວງພະບາງ. ບໍ່ໄດ້ປະຮີດໃຫ້ເສຍໝອງ, ບໍ່ໄດ້ປະຄອງໃຫ້ເສຍເສົ້າ ໃນການຫຼິ້ນບຸນປີໃໝ່ລາວ. ສະນັ້ນ, ມື້ນີ້ຊາວຫຼວງພະບາງໄດ້ພ້ອມພຽງຮຽງໜ້າກັນຢູ່ໃນສະຖານທີ່ແຫ່ງນີ້ ເພື່ອທີ່ຈະໄດ້ຈັດທຳພິທີສ້າງຮຽງເກີຍຂຶ້ນ, ເຊິ່ງເປັນປະເພນີທີ່ໄດ້ສືບທອດກັນມາແຕ່ບູຮານນະການ. ໃນມື້ນີ້ແມ່ນມີຊ້າງຈາກບັນດາແຄມຊ້າງທີ່ໄດ້ເຂົ້າຮ່ວມມີທັງໝົດເຈັດໂຕດ້ວຍກັນ. ມາຈາກແຄມຊ້າງສະບາຍສະບາຍ ບ້ານໂນນສະຫວາດ ຈຳນວນສີ່ໂຕ, ມາຈາກແຄມຊ້າງຫຼວງພະບາງເມືອງຂາຍ ຈຳນວນສອງໂຕ ແລະ ມາຈາກແຄມຊ້າງຊາໂຕ ບ້ານຊຽງລ້ອມ ຈຳນວນໜຶ່ງໂຕ. ສະນັ້ນມີຊ້າງເຂົ້າຮ່ວມທັງໝົດເຈັດໂຕດ້ວຍກັນ, ເຊິ່ງຈະມີຂະບວນແຫ່ຈາກສວນນ້ຳພຸ ເພື່ອໄປຮຽງເກີຍຢູ່ທີ່ຂ້າງວັດໃໝ່ສຸວັນນະພູມາຣາມ ແລະ ວັດຊຽງທອງ, ເຊິ່ງກໍໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວຢ່າງຄັບຂາໜາແໜ້ນ. ສະນັ້ນການຈັດງານຂຶ້ນໃນຄັ້ງນີ້ກໍລ້ວນແລ້ວແຕ່ມີພາກສ່ວນທີ່ໄດ້ໃຫ້ການອຸປະຖຳ ຈຶ່ງສາມາດຈັດງານຄັ້ງຍິ່ງໃຫຍ່ຄືແບບນີ້ຂຶ້ນໄດ້, ໂດຍມີກຸ່ມໂຮງແຮມຫຼວງພະບາງອິນ, ມີບໍລິສັດນ້ຳດື່ມມິເນໂຣ, ມີກຸ່ມບໍລິສັດອ່າງທອງ, ຣີສອດນ້ຳອູຣິເວີໄຊ, ແຄມຊ້າງຫຼວງພະບາງ, ບໍລິສັດເນດນາຄາ, ສູນຄວາມງາມຈຳປາລິນ, ມີບໍລິສັດທ່ອງທ່ຽວເນາະ ທີ່ວ່າເພິ່ນໄດ້ມາປະກອບສ່ວນໃນການຈັດງານຂຶ້ນໃນຄັ້ງນີ້. ສະນັ້ນ ມື້ນີ້ຖືວ່າເປັນໂອກາດດີ, ເປັນມື້ທີ່ມີຄວາມໝາຍຄວາມສຳຄັນ, ເປັນມື້ສິລິມົງຄຸນອີກມື້ໜຶ່ງ ທີ່ໄດ້ຈັດທຳພິທີສ້າງຮຽງເກີຍ ກ່ອນທີ່ຈະຮອດມື້ສັງຂານຫຼວງ ຈຸລະສັກກະລາດ 1386 ແລະ ຕ້ອນຮັບຈຸລະສັກກະລາດໃໝ່ 1387 ທີ່ຫຼວງພະບາງເມືອງມໍລະດົກໂລກແຫ່ງນີ້. ເປັນກຽດເຂົ້າຮ່ວມໃນພິທີອັນເປັນສິລິມົງຄຸນໃນຄັ້ງນີ້, ຂ້າພະເຈົ້າຂໍອະນຸຍາດນຳສະເໜີ ມີທ່ານ ບຸນເຫຼືອມ ມະນີວົງ ຮອງເຈົ້າແຂວງຫຼວງພະບາງ ປະທານຈັດງານບຸນປີໃໝ່ລາວ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ສາວເກືອບໂມງເອີຍເນາະ ນີ້ຜູ້ສາວໂມງ. ມີທ່ານ ບຸນເຫຼືອ ສິນໄຊວໍລະວົງ ຮອງເຈົ້າແຂວງແຂວງຫຼວງພະບາງ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ມີທ່ານ ວຽງທອງ ຫັດສະຈັນ ເຈົ້ານະຄອນຫຼວງພະບາງ ຮອງປະທານຈັດງານບຸນ ກໍໄດ້ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ມີການນຳພັກລັດຂັ້ນແຂວງ, ຂັ້ນນະຄອນ, ພ້ອມດ້ວຍພໍ່ແມ່ປະຊາຊົນຊາວຫຼວງພະບາງ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ກໍໄດ້ໃຫ້ກຽດເຂົ້າຮ່ວມຢ່າງຄັບຂາໜາແໜ້ນ. ຂໍຊົມເຊີຍ. ນີ້ເປັນກະຕ່າເລີຍພີ່ນ້ອງ ກະຕ່າ. ຕໍ່ໄປ ຂ້າພະເຈົ້າຂໍສະແດງຄວາມນັບຖືຢ່າງສູງ ກ້ວຍ ແລ້ວກໍອາຫານຊ້າງເນາະ ທ່ານ ວຽງທອງ ຫັດສະຈັນ ມີຕຸກກະຕາແດ່ເນາະ ມີ ເຈົ້ານະຄອນຫຼວງພະບາງ ຮອງປະທານຈັດງານບຸນປີໃໝ່ລາວ ເປັນກຽດຂຶ້ນກ່າວເປີດພິທີຢ່າງເປັນທາງການ. ແມ່ນນ້ຳດື່ມເນາະ ຮູ້ເພິ່ນຂາຍບໍ່? ຕຸກເທົ່າໃດອ້າຍ? ອັນນັ້ນແຈກເພິ່ນກິນ. ໂອ້ ແຈກຫວາ? ເອົາໄດ້ຫວາ? ໄດ້ ໄດ້ ຂອບໃຈ. ເພິ່ນແຈກນະພີ່ນ້ອງ ສະປອນເຊີຫຼັກໃນການສະໜັບສະໜູນງານ ສະບາຍດີຕອນເຊົ້າ ສ້າງຮຽງເກີຍເນາະ. ຮຽນການນຳພັກລັດທຸກຂັ້ນ, ພໍ່ແມ່ປະຊາຊົນຊາວນະຄອນຫຼວງພະບາງ, ແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ນັບຖື ແລະ ຮັກແພງທັງຫຼາຍ. ມື້ນີ້ເປັນມື້ແຮມ 1 ຄ່ຳ ເດືອນ 5 ລາວ ພ.ສ. 2568 ກົງກັບວັນທີ 13 ເມສາ 2025. ກ່ອນຈະຮອດມື້ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວ, ພວກເຮົາໄດ້ພ້ອມພຽງກັນມາເຕົ້າໂຮມຢູ່ເສັ້ນທາງສີສະຫວ່າງວົງແຫ່ງນີ້ ເພື່ອຈັດພິທີນຳແຫ່ຊ້າງໄປຮຽງເກີຍຢູ່ຂ້າງວັດໃໝ່ ແລະ ວັດຊຽງທອງ ຕາມຮີດຄອງປະເພນີອັນດີງາມທີ່ໄດ້ປະຕິບັດກັນມາ. ພິທີແຫ່ຊ້າງຮຽງເກີຍ ເປັນໜຶ່ງໃນປະເພນີທີ່ສຳຄັນຂອງຊາວນະຄອນຫຼວງພະບາງ ໃນໂອກາດກ່ອນມື້ສະຫຼອງບຸນປີໃໝ່ລາວ, ພາມມະນາຈານໄດ້ນຳພາຊ້າງໄປຮຽງເກີຍ, ເຊິ່ງສະໄໝກ່ອນແມ່ນການຝຶກແອບຊ້າງກ່ອນຈະເຂົ້າສູ່ສະໜາມຮົບ ເພື່ອຮັບຟັງຄຳບັນຊາຈາກຂວັນຊ້າງ ແລະ ມີອີກຄວາມໝາຍໜຶ່ງ ແມ່ນພິທີກຳກ່ຽວກັບເສົາຫຼັກບ້ານຫຼັກເມືອງ. ທີ່ມີການເຊື່ອມຕໍ່ກັນລະຫວ່າງດິນກັບຟ້າ ໂດຍມີຊ້າງເປັນພາຫະນະຂອງພະຍາແຖນ ເພື່ອເປັນການຂອບລາ ຫຼື ບອກກ່າວການປ່ຽນສັກ ກ່າວເຖິງເນື້ອໃນໃຈຄວາມຂອງພິທີ ແລະ ຊ້າງຮ່ຽງເກີຍໃນຄັ້ງນີ້ນະພີ່ນ້ອງ ປະຊາຊົນໄດ້ພ້ອມກັນ ຈະມີການຕັ້ງຂະບວນແຫ່ເນາະ ພ້ອມກັນໃຫ້ອາຫານປະເພດກ້ວຍອ້ອຍໃຫ້ກັບຊ້າງ ເຊິ່ງເປັນສັດໃຫຍ່ ເພື່ອຄວາມເປັນສິລິມົງຄຸນ. ສະນັ້ນ ກ່ອນຈະຮອດພິທີແຫ່ ພິທີສະເຫຼີມສະຫຼອງບຸນປີໃໝ່ລາວທີ່ຫຼວງພະບາງ ຕ້ອງມີພິທີຂະບວນແຫ່ຊ້າງຮ່ຽງເກີຍຈາກວັດໃໝ່ສຸວັນນະພູມ ວາລາມ ໄປຫາວັດຊຽງທອງ ຕາມຮີດຄອງປະເພນີອັນດີງາມທີ່ເຄີຍສືບທອດກັນມາ. ເນື່ອງໃນໂອກາດປີໃໝ່ລາວ, ຂ້າພະເຈົ້າຂໍອວຍພອນໄຊອັນປະເສີດໃຫ້ແກ່ທ່ານຜູ້ນຳພັກລັດ, ປະຊາຊົນລາວບັນດາເຜົ່າ, ແຂກທີ່ມີກຽດທັງພາຍໃນ ແລະ ຕ່າງປະເທດ, ຈົ່ງມີສຸຂະພາບແຂງແຮງ, ມີຄວາມສຸກກາຍສະບາຍໃຈ ແລະ ປະສົບຜົນສຳເລັດຕາມຄວາມມຸ່ງມາດປາດຖະໜາທຸກປະການ. ໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍກ່າວເປີດພິທີແຫ່ຊ້າງຮ່ຽງເກີຍປະຈຳປີ 2568 ຄ.ສ. 2025 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ເປີດເດີພີ່ນ້ອງເດີ ເປັນທາງການແລ້ວເນາະ. ເອົາ ເຈົ້າເນາະ ກໍຖືວ່າໄດ້ທຳການເປີດພິທີຢ່າງເປັນທາງການຮຽບຮ້ອຍແລ້ວ. ນັກທ່ອງທ່ຽວຕ້ອງໄດ້ແນະນຳເຂົາ ຕ້ອງໄດ້ suggestion ຫຍັງເຂົາເນາະ ເພາະວ່າບາງເທື່ອເພິ່ນກໍບໍ່ຮູ້ນະພີ່ນ້ອງ ບາງເທື່ອເພິ່ນກໍບໍ່ຮູ້. ຕໍ່ໄປເນາະ ຂໍຮຽນເຊີນບັນດາ ຕ້ອງໄດ້ ໂດຍສະເພາະແລ້ວຕ້ອງເຮັດຂະບວນແຫ່ ເລີ່ມຕັ້ງຂະບວນເນາະ ແຫ່ຊ້າງໄປຮ່ຽງເກີຍຢູ່ຂ້າງວັດໃໝ່ ແລະ ວັດຊຽງທອງ ຕາມຮີດຄອງປະເພນີ. ແລະ ຂໍຮຽນເຊີນທ່ານການນຳພັກລັດເຂົ້າຮ່ວມຂະບວນແຫ່ໃນຄັ້ງນີ້ເນາະ ຂໍຮຽນເຊີນ. ແກ້ວ ແກ້ວ ມາເຄຍນີ້ໄປ ເຄຍອອກໄປ ເຄຍອອກໄປ ເຄຍອອກ ເຄຍອອກ. ໝໍພອນປະຈຳແຂວງຫຼວງພະບາງເດີພີ່ນ້ອງ ໂຕເມື່ອກີ້ນີ້. ຂໍເຊີນເນາະ ທຳອິດຈະເປັນລົດຂອງ ປກສ ແລ້ວກໍມີນາງສາວຈັບປ້າຍຂະບວນແຫ່ ແລ້ວກໍຕາມດ້ວຍການນຳພັກລັດເນາະ ນາງສາວຈັບປ້າຍ ແລ້ວກໍການນຳພັກລັດ ຂໍຮຽນເຊີນເລີຍ. ຫຼັງຈາກນັ້ນກໍແມ່ນຂາຂອງຊ້າງ ແລ້ວກໍຕາມດ້ວຍຊ້າງເຈັດໂຕ ຊ້າງເຈັດໂຕ ເຈັດເຊືອກນະພີ່ນ້ອງ. ໂຕໃຫຍ່ຫົກ ໂຕນ້ອຍໜຶ່ງ ລວມເຈັດເນາະ ລວມເປັນເຈັດ. ເຈົ້າເນາະ ສະນັ້ນ ຈັດຂະບວນນັ້ນກໍຄືນາງສາວຈັບປ້າຍ ຢູ່ທາງຫຼັງນາງສາວຈັບປ້າຍຈະແມ່ນການນຳພັກລັດເນາະ ຂັ້ນແຂວງ ຂັ້ນນະຄອນ ຂໍຮຽນເຊີນເລີຍ. ເຄຍອອກ ເຄຍອອກ ໄປຢູ່ ໄປຈັບທາງໄວ້. ຫຼັງຈາກນັ້ນລະຈຶ່ງແມ່ນຂະບວນຂອງປະຊາຊົນບັນດາເຜົ່າບ້ານນາຫຼວງ ແລ້ວກໍມີປະຊາຊົນບັນດາເຜົ່າເນາະ ກຳລັງເຄຍທາງນະພີ່ນ້ອງ ກຳລັງເຄຍທາງ. ບ້ານວັດທາດ ນະຄອນຫຼວງພະບາງ. ມີທີມແພດເນາະ ທີມ ປກສ ສຸກເສີນ ຖືກະເປົາ ກະເປົາປະຖົມພະຍາບານເບື້ອງຕົ້ນເນາະ ແລ່ນນຳຫຼັງມວນຊົນນະພີ່ນ້ອງ. ເປັນເນີດເນາະ ເປັນອີ່ຫຍັງ ພະຍາບານ. ບອກເຂົາເຈົ້າກ່ອນກໍໄດ້ນະ. ອ່ະ ຖ່າຍຜູ້ສາວນີ້ກ່ອນຊະ ຈຶ່ງວ່າກັນເນາະ ເລື່ອງອື່ນນະ. Viens, on les appelle Touquet. Ok ? Ah ouais ? Magnifique, c'est un peu, tu peux trouver. Ah bon ? Elle est Touquet. Ah putain, ah ouais. Oui, mais au moins, c'est ເອົາຄັບ ມາກັບນີ້ຈະໂອເຄກ່ອນເນາະ ໄດ້ວິວກ່ອນ. ທ້າວທອງຄູນ ແຄມຊ້າງຫຼວງພະບາງ ທ້າວຄຳເພັງ. ອັນ ຫ້ອງບໍ່ນອນພີ້ນຳລູກບໍ່ນອນ. ທາງຫຼັງນີ້ຊ້າກ່ອນໝູ່ເນາະ ຄາກິນອັນອ້ອຍກັບບັກກ້ວຍຢູ່ເດ້ ຕູ້ນັ້ນນະ ຄາເກັບອ້ອຍເກັບນັ້ນຢູ່. ໂອ້ ສາວແຕກຍົວະໆ ພີ່ນ້ອງເອີຍ. ຈັບປ້າຍ ຈັບທຸງທິວເນາະ ທຸງສາສະໜາ. ໂອ້ ບໍ່ແມ່ນທຸງຊາດຊື່ໆເດີພີ່ນ້ອງ ເປັນທຸງສາສະໜາເນາະ. ຄົນຊົນເຜົ່າລື ຊົນເຜົ່າຫຍັງກໍມາ ເບິ່ງຈາກລັກສະນະນີ້ ແຫ່ກໍແຫ່ນຳເພິ່ນ ແຫ່ໄວ້ກ່ອນເນາະ ມີຫຍັງຈຶ່ງວ່າກັນ. ໂອ້ ຫຼາຍອີ່ຫຼີພີ່ນ້ອງ ຄົນນີ້ແມ່ນຈັດເຕັມເນາະ ຈັດເຕັມເລີຍ. ລົດພາຂວັນນີ້ນຳທ້າຍພີ່ນ້ອງ ຖືວ່າອັດຂະບວນເນາະ ອັດຂະບວນລົດພາຂວັນ ໃຫຍ່ເດ້ ໝາກເບັງພີ່ນ້ອງ. ເພິ່ນແຫ່ກໍແຫ່ນຳເພິ່ນພີ່ນ້ອງເອີຍ. ໂອ້ ວິດີໂອນີ້ຍາວເຕີບເລີຍເນາະ ເນື່ອງຈາກບ່າວຄຳຖ່າຍຣຽວໆເນາະ ບໍ່ໄດ້ອີດິດຫຍັງເລີຍນີ້ນະ. ຄັນຊິປະຕົວໃດຕົວໜຶ່ງກໍຄືວ່າມັນຊິຂາດວັກຂາດຕອນເນາະ ກໍເລີຍຖ່າຍຣຽວ. ອາດຈະບໍ່ຖືກໃຈເປັນສາຍເອັນເຕີເທນປານໃດເດີເນາະ. ບ່າວຄຳນີ້ແມ່ນສາຍຣຽວເດີພີ່ນ້ອງ. ແຕ່ວ່າຊຽງທອງກໍບໍ່ເດັກໝໍ້ເດ້ພີ່ນ້ອງເນາະ ຍ່າງໄປນີ້. ແຕ່ບໍ່ຮູ້ວ່າທາງໜ້າເພິ່ນຈະເຮັດຫຍັງຕໍ່ ຫຼືວ່າຈັ່ງໃດເນາະ. ຮຽງເກີຍບໍ່ ຫຼືວ່າຈັ່ງໃດ? ຖ້າບໍ່ມີຫຍັງຫຼາຍ ບ່າວຄຳກະຊິຕັດຄລິບແລ້ວນີ້ເນາະ. ແຫ່ໄປແລ້ວກະແລ້ວບໍ່ ຈັ່ງໃດ? ອ້າວ ບາງໂຕຄືວ່າຈອດເດີພີ່ນ້ອງ ຈອດກິນເຂົ້າກິນນ້ຳບໍ່ ຫຼືຈັ່ງໃດ? ເອົາຍັງບໍ່ມາພີ້ ມາສ້າງພີ້ແມ່. ຂາແຕ່ເບິ່ງຊ້າງນະພີ່ນ້ອງ ຖືກແມ່ເພິ່ນຫັ້ນເວົ້າໃຫ້ເນາະ ປິ່ນໜ້າມາແລ້ວແມ່ຊິຖ່າຍຮູບໃຫ້ເພິ່ນອີກ ມາປິ່ນຫຼຽວແຕ່ເບິ່ງຊ້າງ. ເອົາ ມາ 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 ມັນຫ່າງກັນແລ້ວນະ ມັນຫ່າງກັນແລ້ວນະ. ຂະບວນຫ່າງພຸ້ນເນາະ. ໂຕນ້ອຍນີ້ຄົນຈະເອັນດູເດີ້ ເປັນພິເສດເນາະ ໂຕນ້ອຍນີ້. ປ້ອນກ້ວຍປ້ອນອ້ອຍເນາະ. ໂອ້ ມືກ້ອງນີ້ກໍລະດັບມືພາກາບນະພີ່ນ້ອງ. ຍີ່ຫໍ້ໃດກໍມີກ້ອງນີ້. ບ່າວຄຳກັບຜູ້ໜຶ່ງເນາະ ເດັ່ນໆຢູ່ນີ້. ລົດຕິດເພິ່ນອັດທາງໄວ້ພີ່ນ້ອງ ອັດທາງໄວ້. ານນີ້ເດີພີ່ນ້ອງເດີເນາະ ພິທີແຫ່ຊ້າງຮຽງເກີຍໃນເບື້ອງຕົ້ນເນາະ ຖ່າຍມາຝາກໃຫ້ພີ່ນ້ອງທຸກຄົນເນາະ ຢູ່ທາງໃນປະເທດ ຕ່າງປະເທດ ຢູ່ທາງອາເມລິກາ ທາງການາດາ ທາງຝຣັ່ງ ທາງອົດສະຕຣາລີ ຢູ່ໃສກໍແລ້ວແຕ່ທີ່ຄົນລາວອາໄສຢູ່ເນາະ ຂອບໃຈທີ່ຕິດຕາມຮັບຊົມ ແລະ ໃຫ້ກຳລັງໃຈບ່າວຄຳຕະຫຼອດມາເນາະ. ສາມາດກົດປຸ່ມຊຸບເປີແທັງຢູ່ທາງກ້ອງວິດີໂອເດີພີ່ນ້ອງເດີເນາະ ຮູບຫົວໃຈນີ້ ເພື່ອເປັນການໂດເນດຄ່າເດີນທາງໃຫ້ແກ່ບ່າວຄຳ ແລະ ສະໜັບສະໜູນໃຫ້ຄົນລາວເຮົາໄດ້ສືບຕໍ່ຖ່າຍຄລິບຕໍ່ໄປເນາະພີ່ນ້ອງເນາະ. ຂໍຂອບໃຈເນາະ ບາຍບາຍ ໂຊກດີ. ທີ່ນີ້ພິທີແຫ່ຊ້າງຮຽງເກີຍ ປະຈຳປີ 2025 ທີ່ນະຄອນຫຼວງພະບາງ ເວລາປະມານ 7 ໂມງ 49 ນາທີນະພີ່ນ້ອງ. ຂໍຂອບໃຈ ບາຍບາຍ.